ະບາຍດີ, ມື້ນີ້ວັນທີ 30 ເດືອນ 5 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ກຣານາສືບຕໍ່ເນາະ. ກໍຖືວ່າເຮົາເຫັນຫຼາຍສິ່ງຫຼາຍຢ່າງປາກົດຂຶ້ນມາແລ້ວດຽວນີ້ເນາະ ຢູ່ໃນໂລກອັນນີ້, ຊຶ່ງວ່າເບື້ອງຕົ້ນການປະຕິບັດການຂຶ້ນພາສີ ຫຼືວ່າຫຍັງຕ່າງໆ ປ່ຽນແປງຂອງທຣຳຫັ້ນນະ ໝາຍຄວາມວ່າມັນບໍ່ແມ່ນວ່າຢູ່ຊື່ຢາກຈະມາເຮັດເນາະ, ມັນມີທີ່ມາທີ່ໄປຢ່າງຊັດເຈນເນາະ. ຊຶ່ງເບື້ອງຕົ້ນ ຄັນເຮົາຊິເວົ້າແນວໜຶ່ງກໍແມ່ນ ມັນເລີ່ມຈາກແນວຄິດຂອງພວກອາເມລິກາກັບຕາເວັນຕົກນັ້ນແຫຼະເນາະ, ຄິດຢາກຄອບຄອງໂລກ, ຄິດຢາກຄອບຄອງໂລກ. ອັນນີ້ມັນມີມາຍາວນານແລ້ວເນາະ, ເພາະວ່າໂລກໃບນີ້ນີ້ນະ ມັນຖືກຂ້າກັນຕີກັນມາຫຼາຍພັນປີ ຫຼາຍໝື່ນປີ, ບໍ່ແມ່ນວ່າຫຼາຍພັນປີລ້າໆເນາະ. ຈາກຕຳນານເຮົາກໍຈະເຫັນ ບໍ່ຈັກການຕໍ່ສູ້ຂອງພວກໂຣມັນ ພວກໂຣແມງ ອີ່ຫຍັງຕ່າງໆເນາະ, ຈົນມາຮອດຍຸກຂອງນາໂປເລໂອງ ອີ່ຫຍັງຕ່າງໆ ມາຈົນມາຮອດສົງຄາມໂລກຄັ້ງທີໜຶ່ງ ຄັ້ງທີສອງ ແລ້ວກໍມາຄັ້ງທີສາມເນາະ. ອັນນີ້ເຮົາເຫັນຊັດເຈນວ່າ ມັນມີການແກ່ງແຍ່ງຊິງດີຊິງເດັ່ນ, ຊຶ່ງຜູ້ໃດກໍຢາກເປັນເຈົ້າໂລກເນາະ. ຊຶ່ງມາປັດຈຸບັນນີ້ ອາເມລິກາ ແລະ ຊາດຕາເວັນຕົກ ເປັນຫຍັງອາເມລິກາຈຶ່ງຄິດຢາກຈະມ້າງລະບົບເກົ່າ? ເພາະວ່າລະບົບເກົ່າຫັ້ນເຮັດໃຫ້ອາເມລິກາ ແລະ ຊາດຕາເວັນຕົກ ຈິບຫາຍວາຍວອດແລ້ວ, ມັນຄຸ້ມຄອງກັນບໍ່ໄດ້ແລ້ວ. ເພາະມາຍຸກນີ້ມັນບໍ່ແມ່ນຍຸກດິຈິຕອນ, ມັນກາຍມາເປັນຍຸກຂອງຄວານຕຳລະເນາະ. ມັນບຶດດຽວເດ້, ມັນຜ່ານການໄລຍະເວລາໂຕນີ້ນີ້ ມັນບຶດດຽວ ຈາກດິຈິຕອນມາບໍ່ທັນເທົ່າໃດປີເນາະ, ຊຶ່ງໂຊວຽດນັບແຕ່ມື້ຂຶ້ນສູ່ຫ້ວງອະວະກາດ, ຍຸກດິຈິຕອນມັນກໍພັດທະນາມາ ພັດທະນາມາ ມາຈົນຮອດມື້ນີ້ມັນກາຍເຂົ້າຍຸກຄວານຕຳ. ຊຶ່ງເທັກໂນໂລຊີຕ່າງໆຂອງອາເມລິກາທີ່ເຄີຍມີມາ ຄືເຄີຍພົ້ນເດັ່ນ ເຄີຍຫຍັງຕ່າງໆ ກາຍເປັນຍຸກລ້າສະໄໝແທ້ເນາະ, ກາຍເປັນລ້າສະໄໝ. ສະນັ້ນຈຶ່ງເວົ້າໄດ້ວ່າ ເປັນຫຍັງເບື້ອງຕົ້ນ ນັບແຕ່ສົງຄາມໂລກຄັ້ງທີໜຶ່ງສິ້ນສຸດລົງເນາະ, ຊາວໂລກເຮົານີ້ພາກັນດີໃຈວ່າຊິໄດ້ມີສັນຕິພາບຍາວນານເນາະ, ແຕ່ຄວາມຜິດພາດຄັ້ງນັ້ນຄືຫຍັງ? ຄືຊາວໂລກ ເອີ້ນວ່າຕາເວັນຕົກຫັ້ນແຫຼະເນາະ, ມີອາເມລິກາ ມີອັງກິດ ມີຫຍັງຕ່າງໆ ເຂົ້າຮວມຕົວກັນແລ້ວປະກາດວ່າເຢຍລະມັນຕ້ອງໃຊ້ໜີ້ສົງຄາມຢ່າງມະຫາໂຫດເລີຍເນາະ, ໃຊ້ໜີ້ສົງຄາມ. ນີ້ແຫຼະເປັນຈຸດເລີ່ມຕົ້ນໃນການຈະເກີດສົງຄາມໂລກຄັ້ງທີສອງ. ຖືວ່າຫຼັງຈາກທີ່ມີການໃຫ້ໃຊ້ໜີ້ໃຊ້ສິນຂອງພວກທີ່ຖືຕົວເອງວ່າຊະນະສົງຄາມ, ແຕ່ຄວາມເປັນຈິງຜູ້ຊະນະສົງຄາມແມ່ນໃຜ? ແມ່ນໂຊວຽດ 1918 ແຕ່ວ່າບໍ່ທັນໄດ້ເປັນສະຫະພາບຕອນນັ້ນເນາະ, ພຽງແຕ່ມີສອງສາມລັດຮວມຕົວກັນເປັນຜູ້ຊະນະສົງຄາມໂລກຄັ້ງທີໜຶ່ງ. ສະນັ້ນແຫຼະ ຝ່າຍຕາເວັນຕົກກໍພາກັນເຂົ້າມາ ໂດຍສະເພາະອາເມລິກາກັບອັງກິດນີ້ ບີບບັງຄັບໃຫ້ເຢຍລະມັນຕ້ອງໃຊ້ໜີ້ສົງຄາມເນາະ. ການໃຊ້ໜີ້ສົງຄາມເຮັດໃຫ້ເຂົາມີ ເຂົາເອີ້ນວ່າມີຜູ້ຫາເງິນໃຫ້ເນາະ, ກໍເລີຍພາກັນມາຕັ້ງອົງກອນຕ່າງໆເພື່ອຄຸ້ມຄອງ, ໂດຍສະເພາະແມ່ນສະໄໝນັ້ນແມ່ນຄຸ້ມຄອງທາງດ້ານການເງິນ, ກໍເຮັດໃຫ້ເອີ້ນວ່າເຢຍລະມັນນີ້ນະ ເປັນປະເທດທີ່ຫາກະສິ້ນສຸດສົງຄາມ, ຖືກພັງທະລາຍ, ແຕ່ກາຍເປັນຜູ້ໃຊ້ໜີ້ເນາະ, ກາຍເປັນຜູ້ໃຊ້ໜີ້. ສະນັ້ນ ໂຕນີ້ແຫຼະເຮັດໃຫ້ພັກຝ່າຍຄ້ານທີ່ຂວາຈັດທີ່ສຸດຂອງຮິດເລີ ໄດ້ເຂົ້າມາກຳອຳນາດໃນເຢຍລະມັນ. ຈາກນັ້ນຮິດເລີກໍບໍ່ໄດ້ສົນໃຜໝົດ, ບໍ່ໄດ້ນັ້ນໃຜເບິດ, ສ້າງກຳລັງຢ່າງດຽວເນາະ, ສ້າງກຳລັງຢ່າງດຽວເພື່ອປາບບັນດາກຸ່ມທີ່ເອີ້ນວ່າເປັນຜູ້ຊະນະສົງຄາມ, ຄືຊາດອາເມລິກາກັບຊາດຕາເວັນຕົກຫັ້ນແຫຼະເນາະ. ບໍ່ໄດ້ຄິດຈັກດີວ່າຊິປາບໂຊວຽດ, ເພາະວ່າເຢຍລະມັນກັບໂຊວຽດນີ້ໄດ້ມີເຊັນສັນຍາກັນໄວ້ວ່າຫ້າມຮຸກຮານຊຶ່ງກັນແລະກັນ. ສະນັ້ນເຢຍລະມັນປາບເອີຣົບ, ຣັດເຊຍກໍບໍ່ໄດ້ສົນໃຈເນາະ, ໃຫ້ມັນປາບໄປໂລດ, ເພາະວ່າພວກນັ້ນບີບບັງຄັບມັນເດ້. ສະຕາລິນກໍບໍ່ໄດ້ສົນໃຈ, ຄິດວ່າແມ່ນການແກ້ແຄ້ນຊຶ່ງກັນແລະກັນຂອງເຂົາຊື່ໆ, ບໍ່ຄິດວ່າມັນຊິເຂົ້າມາຮອດສະຫະພາບໂຊວຽດເນາະ. ສະນັ້ນ ຮິດເລີກໍເຮັດໄປ ເຮັດໄປ, ຢຽບຝຣັ່ງ ຢຽບອັງກິດ ຢຽບຫຍັງກໍຢຽບແຫຼະເນາະ, ຊະນະເບິດທຸກບ່ອນ. ດ້ວຍເວລາພຽງບໍ່ຮອດປີ ເຢຍລະມັນຍຶດເບິດເອີຣົບເນາະ, ຍຶດເບິດເອີຣົບ. ສະນັ້ນເຢຍລະມັນກໍເລີ່ມຮຶກເຫີມ, ຮຶກເຫີມ. ແທນທີ່ມັນຊິສ້າງສາພັດທະນາເອີຣົບຫັ້ນນະ, ມັນກໍຄິດຄວາມຄຽດແຄ້ນຂອງມັນທີ່ຖືກເຂົາບີບໃຫ້ສ້າງຫາລາຍໄດ້ໃຫ້ແກ່ເຂົາ, ມັນກໍບໍ່ໄດ້ສົນໃຈບາດ. ສຸດທ້າຍສິ່ງໜຶ່ງທີ່ມັນຢ້ານກໍຄືສະຫະພາບໂຊວຽດ, ຄິດວ່າເອົາໄດ້ໝົດເອີຣົບແລ້ວ, ບາດນີ້ມັນມີພວກໜຶ່ງທີ່ເຂົ້າໄປສະໜັບສະໜູນຮິດເລີ, ກໍອາເມລິກາຫັ້ນແຫຼະເນາະ, ສ່ວນໜຶ່ງບອກວ່າພວກເຮົາຈະຕ້ອງປາບໂຊວຽດອີກ. ເພາະເຮົາບໍ່ປາບໂຊວຽດບໍ່ໄດ້ ເຮົາຊິບໍ່ມີອັນແບ່ງກັນອີກເນາະ. ກໍເລີຍຄິດ ເອົາ ປັນກັນຊັ້ນນະເນາະ ແບ່ງດິນແດນສະຫະພາບໂຊວຽດນີ້ໃຫ້ແຕ່ລະປະເທດ ແບບມັນແບ່ງອຸກຣາຍນາຄູ່ມື້ນີ້ແຫຼະ ແບ່ງໃຫ້ແຕ່ລະປະເທດ. ຫຼັງຈາກນັ້ນກໍຮວມຕົວກັນ ຜູ້ໜຶ່ງເປັນຄົນດີ ຜູ້ໜຶ່ງເປັນຜີຕາຍເນາະ ຮວມຫົວກັນກໍເລີ່ມປະກາດສົງຄາມກັບໂຊວຽດ. ສະນັ້ນເກີດສົງຄາມໂລກຄັ້ງທີສອງ ກໍເຮັດໃຫ້ໂຊວຽດນີ້ຕໍ່ຕ້ານ ປາບປາມເນາະ ຈົນເຢຍລະມັນຍອມຈຳນົນເນາະ ເຢຍລະມັນນີ້ຍອມຈຳນົນ. ສະນັ້ນແຫຼະ ໂຕນີ້ເຮັດໃຫ້ຄວາມຮຶກເຫີມເນາະ ຂອງຮິດເລີທີ່ວ່າຢຽບມາເບິດແຫຼະ ຝຣັ່ງມັນກໍຢຽບປາກມິດລິມໆ ນັບແຕ່ຝຣັ່ງຂຶ້ນມາຈົນຮອດຟິນແລນ ມາຮອດໂປຫຼອກໂປໂລຍ ບຸນກາຣອກບຸນກາຣີ ຖືວ່າມັນຢຽບປາກມາເບິດເນາະ. ສະນັ້ນແລ້ວມັນຈຶ່ງຄິດ ສົມທົບກັບອາເມລິກາ ຈຶ່ງຄິດວ່າຕ້ອງເອົາໂຊວຽດໃຫ້ໄດ້ເນາະ. ອາເມລິກາກໍແມ່ນແບ່ງເປັນສອງຝ່າຍ ເພາະພວກນີ້ນິໄສມັນແນວນັ້ນ ຕີໂລດ ກູສະໜັບສະໜູນ ແຕ່ວ່າກູຊິສະໜັບສະໜູນໄດ້ ກູກໍຕ້ອງມີເງິນ ມີເງິນເຮັດຫຍັງ? ເຮັດຄ້າກັບໂຊວຽດ ເພາະວ່າໄປກວນລະບົບເສດຖະກິດໂຊວຽດແລ້ວ ໂຊວຽດຕ້ອງການຊື້ເຫຼັກ ຊື້ຫຍັງຕ່າງໆ ອາລູມີນຽມ ຊື້ເຕັກໂນໂລຊີຫຍັງຕ່າງໆເຂົ້າມາເນາະ. ສະນັ້ນອາເມລິກາກໍເລີຍວ່າ ເອົ້າ ຕອນນັ້ນເພິ່ນມີເດ້ ໂຮງງອກໂຮງງານຫຍັງຕ່າງໆ ເພິ່ນມີເດ້ເນາະ ເພິ່ນກໍເລີ່ມມາຂາຍເອົາກຳໄລ ຈາກຊື້ 10 ມາຂາຍ 100 ມັນກໍເຮັດ ເພາະມັນຫວັງກຳໄລເນາະ ມັນບໍ່ໄດ້ຫວັງຫຍັງໝົດ. ຊ້ຳບໍ່ພໍ ຖ້າວ່າເຢຍລະມັນຊະນະ ມັນກໍໄດ້ປະເທດ ແບ່ງເອົາຈາກອັນເຢຍລະມັນອີກ ປະເທດໂຊວຽດເນາະ. ແຕ່ເມື່ອຕີໄປ ຕີໄປ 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 ໂຊວຽດຊະນະ ກອງທັບແດງຊະນະ ອາເມລິກາກໍເລີຍສວຍໂອກາດໄປປົກປ້ອງເອົາຄົນໂຕເອງທີ່ຈັດວາງໄວ້ຢູ່ນຳເຢຍລະມັນນັ້ນ ຫຼາຍໝື່ນນາຍເນາະ ນາຍທະຫານຫຼາຍໝື່ນນາຍທີ່ນຸ່ງເຄື່ອງເຢຍລະມັນເນາະ. ສະນັ້ນແຫຼະ ມັນຈຶ່ງເປັນເຫດໃຫ້ວ່າ ຖ້າວ່າອາເມລິກາຫາກບໍ່ເຮັດອັນໃດອັນໜຶ່ງກັບປະເທດອື່ນ ໂຕເອງຈະບໍ່ມີສິດຫຍັງໝົດ ເພາະວ່າໂຊວຽດຈະເປັນຜູ້ ເອີ້ນວ່າເດັດຂາດ ຊີ້ນຳໂດຍຕົງ. ສະນັ້ນອາເມລິກາກໍເລີຍເອົາປະລະມະນູໄປຖິ້ມໃສ່ຮິໂຣຊິມາກັບນາກາຊາກິເນາະ. ເພື່ອຫຍັງ? ເພື່ອອ້າງອຳນາດຂອງຕົນເອງຢູ່ໃນໂລກ ໂລກອັນນີ້ເນາະ ຊຶ່ງເຮັດໃຫ້ປະຊາຊົນຍີ່ປຸ່ນທີ່ບໍ່ມີຄວາມຜິດຫຍັງໝົດ ຕ້ອງມາຫາຍຕາຍຈາກໂລກໃບນີ້ ໂດຍທີ່ມີອາຍຸຍັງບໍ່ຮອດກະສຽນ ບໍ່ຮອດຫຍັງໝົດນະເນາະ. ເບິ່ງໂລກຍັງບໍ່ທັນເຫັນເທົ່າໃດ ຕາຍ ຖືວ່າໄປກ່ອນ. ສະນັ້ນແຫຼະ ອາເມລິກາກໍເລີຍໄດ້ເຂົ້າຮ່ວມໂຕະໃນການເຈລະຈາ ຊຶ່ງມີອັງກິດເຂົ້າຮ່ວມນຳກັບໂຊວຽດ ຕົກລົງສ້າງຕັ້ງສີ່ອົງກອນເນາະ ເພື່ອເປັນເຄື່ອງມືຮັບໃຊ້ຂອງພວກເຂົາ ເພາະພວກເຂົາເຫັນແລ້ວຕອນນີ້ ການພັດທະນາຈາກສົງຄາມໂລກຄັ້ງທີໜຶ່ງ ມາສົງຄາມໂລກຄັ້ງທີສອງ ມັນເລີ່ມເຫັນອັນປ່ຽນແປງເນາະ. ສະນັ້ນມັນຈຶ່ງມາຕັ້ງອົງການສະຫະປະຊາຊາດ ເພື່ອຫຍັງ? ເພື່ອຄຸ້ມຄອງບັນດາປະເທດອື່ນໆຫັ້ນແຫຼະ ບໍ່ໃຫ້ມາກວນຕົວເອງ. ແຕ່ເອີ້ນວ່າອົງການສະຫະປະຊາຊາດ ແລ້ວເວົ້າວ່າເລື່ອງສັນຕິພາບ ເລື່ອງການໄກ່ເກ່ຍຂໍ້ຂັດແຍ່ງອີ່ຫຍັງຕ່າງໆ ຕ້ອງແມ່ນເຂົາເນາະ. ຊຶ່ງເຂົາກໍແມ່ນໃຜ? ອາເມລິກາ, ອັງກິດ, ໂຊວຽດສະໄໝນັ້ນບໍ່ອັນນັ້ນດອກເນາະ ກໍຖືວ່າຄິດວ່າມັນຈະເປັນອົງກອນທີ່ເປັນທຳ ເຂົ້າຮ່ວມກັນ. ແຕ່ໃນທີ່ສຸດພວກຫົວດີທັງຫຼາຍເນາະ ອາເມລິກາກັບອັງກິດນີ້ ພາກັນເຮັດແນວໃໝ່ ສ້າງອົງກອນໂຕນີ້ບໍ່ແລ້ວ ສ້າງພວກອັນການເງິນຂຶ້ນ ເພື່ອຫຍັງ? ເພື່ອໄປປັບປຸງບັນດາບ່ອນທີ່ຖືກທຳລາຍຈາກສົງຄາມທຳອິດໃດ໋. ຄິດວ່າຈະໄປເຮັດບ່ອນທຳລາຍ ອັນບ່ອນທີ່ຖືກທຳລາຍ ໄປພັດທະນາ ໄປສ້າງ ໄປສາ ແຕ່ວ່າເປັນແນວໃດລະ? ເຮັດໄປ ເຮັດໄປ ເຮັດໄປເນາະ ອົງກອນນີ້ໃຫຍ່ຂຶ້ນ ເຂົາເອີ້ນວ່າເປັນ IMF. ບາດແລ້ວກໍຕໍ່ມາກໍ ຫຼັງຈາກສ້າງຢູ່ໃນປະເທດໂຕນີ້ແລ້ວ ກ້າວໜ້າຂຶ້ນມາສ່ວນໃດສ່ວນໜຶ່ງແລ້ວ ມີເງິນກອງທຶນຂຶ້ນມາແລ້ວ ກໍເລີຍສ້າງອີກອົງກອນໜຶ່ງເນາະ ຊຶ່ງກາຍມາເປັນທະນາຄານໂລກເທົ່າຄູ່ມື້ນີ້ເນາະ ເປັນບ່ອນທີ່ປ່ອຍເງິນກູ້ ບ່ອນປ່ອຍຫຍັງຕ່າງໆ ໃຫ້ແກ່ບັນດາປະເທດຕ່າງໆ ທີ່ຢາກພັດທະນາເນາະ ທີ່ຢາກພັດທະນາໂຕເອງ. ຄວາມຈິງແລ້ວແມ່ນເອົາໄປເພື່ອໄປເອົາຊັບພະຍາກອນທຳມະຊາດຂອງເຂົາຫັ້ນແຫຼະເນາະ ໄປໃຫ້ແກ່ອຸດສາຫະກຳໂຕເອງ. ອັນນີ້ເປັນແນວນັ້ນ. ຫຼັງຈາກນັ້ນ ມີອົງກອນໂຕນີ້ບໍ່ແລ້ວອີກເນາະ ມີອົງກອນອື່ນໆອີກເກີດຂຶ້ນອີກ ຕົວຢ່າງເຊັ່ນ ອົງກອນທີ່ວ່າດ້ວຍພາສີ ເອີ້ນວ່າມັນມີການຄ້າລະຫວ່າງຊາດເນາະ ຕັ້ງເປັນອົງກອນຄຸ້ມຄອງການຄ້າໂລກເນາະ ເລີຍກາຍມາເປັນອົງການການຄ້າໂລກເນາະ. ອັນນີ້ຖືວ່າສີ່ອົງກອນທີ່ເຂົາສ້າງຂຶ້ນ UN ການຄ້າໂລກ IMF ແລະ ທະນາຄານໂລກເນາະ ເພື່ອຄຸ້ມຄອງທັງໝົດ. ອັນນີ້ມັນເຫັນເປັນແນວນັ້ນແຫຼະເນາະ. ແລ້ວສິ່ງທີ່ເຂົາສ້າງຂຶ້ນມາທັງໝົດນີ້ນະເນາະ ຖືກຄວບຄຸມໂດຍກຸ່ມໃດກຸ່ມໜຶ່ງ. ຢູ່ໃນຫັ້ນມີ IMF ອົງການການຄ້າໂລກ ແລະ ກໍທະນາຄານໂລກ ຖືກຄວບຄຸມ ເອີ້ນວ່າ Bretton Woods ເນາະ. ພວກນີ້ເຂົາຄວບຄຸມໃນສາມອົງກອນນີ້. ສະນັ້ນ ໃຜຢາກເຮັດຫຍັງເຮັດຫຍັງກໍຢ່າ ພວກນີ້ ລະບົບນີ້ຈະເປັນຜູ້ຄຸ້ມຄອງ. ຫຼັງຈາກເຂົາຄຸ້ມຄອງແລ້ວເນາະ ການພັດທະນາສິ່ງຕ່າງໆຢູ່ໃນໂລກອັນນີ້ ເຂົາກໍເລີ່ມພັດທະນາ ພັດທະນາໄປດ້ວຍຈັງຫວະອັນໄວເນາະ. ຫຼາຍປະເທດກໍມີການພັດທະນາໄວຂຶ້ນ. ເຖິງວ່າມັນຈະມີຜົນດີ ແຕ່ຜົນເສຍມັນກໍຫຼາຍເນາະ ອັນໄດ້ເຮັດໃຫ້ເງິນຂອງອາເມລິການີ້ໄດ້ໄຫຼອອກຈາກປະເທດຕົວເອງ ໄປສູ່ປະເທດຕ່າງໆໃນໂລກອັນນີ້ເນາະ. ຄັນໃນເມື່ອມັນເປັນແນວນັ້ນ ເຂົາເອີ້ນວ່າລະບົບການເງິນ ເໝືອນກັນກັບວ່າອາເມລິການີ້ໄດ້ເອົາເງິນຕົວເອງທີ່ຜະລິດ ແລະ ຄ້ຳປະກັນດ້ວຍຄຳສະໄໝນັ້ນ. ຄຳສະໄໝນັ້ນຄິດໄລ່ວ່າ 1 ອອນເທົ່າກັບ 35 ໂດລາ ຊຶ່ງວ່າມີຄ້ຳປະກັນມາຕະຫຼອດເນາະ ດ້ວຍມູນຄ່າເທົ່ານັ້ນ. ເຮັດໃຫ້ ຄັນວ່າເງິນອາເມລິກາໄຫຼອອກປະເທດຫຼາຍ ກໍສະແດງວ່າອາເມລິການີ້ຕ້ອງໄດ້ຈ່າຍດອກເບ້ຍຕາມເງິນເນາະ. ກໍສະແດງວ່າເງິນອອກຫຼາຍເທົ່າໃດ ໄດ້ຈ່າຍດອກເບ້ຍຫຼາຍເທົ່ານັ້ນ ເຮັດໃຫ້ສະພາບເສດຖະກິດຂອງອາເມລິກາຂາດສະພາບຄ່ອງທາງດ້ານການເງິນເນາະ ເພາະເງິນໄປຢູ່ຕ່າງປະເທດເບິດ. ສະນັ້ນ ການລົງທຶນຫຍັງຕ່າງໆທີ່ມີຢູ່ໃນອາເມລິກາ ມັນພັດທະນາຂຶ້ນມາແລ້ວ. ອາເມລິກາເປັນປະເທດໜຶ່ງທີ່ຂາຍອອກແລ້ວດຶງດູດເອົາເງິນຕົວເອງເຂົ້າມາຢູ່ໃນປະເທດນັ້ນເນາະ. ຄັນຊິເວົ້າແລ້ວ ການຄ້າຂອງອາເມລິກາໃນຍຸກນັ້ນ 60 ເປີເຊັນຂອງການຄ້າທົ່ວໂລກແມ່ນອາເມລິກາເປັນຜູ້ຄຸ້ມຄອງເນາະ ຖືວ່າໄດ້ປຽບ. ສະນັ້ນ ອາເມລິກາເລີຍກາຍເປັນປະເທດ ປ່ຽນຕົວເອງຈາກປະເທດທີ່ຜະລິດ ກາຍເປັນປະເທດທີ່ບໍລິໂພກບາດນີ້ເນາະ. ຄັນເມື່ອເປັນປະເທດບໍລິໂພກ ສະນັ້ນມັນຕ້ອງໄດ້ໄປສ້າງຖານການຜະລິດຢູ່ປະເທດອື່ນໆ ໂດຍສະເພາະມາສ້າງຢູ່ອາຊີ ບ່ອນທີ່ມີຊັບພະຍາກອນທຳມະຊາດ ຕົວຢ່າງ ຍີ່ປຸ່ນ, ເກົາຫຼີໃຕ້, ຮົງກົງ, ໄຕ້ຫວັນ ແລະ ສິງກະໂປເນາະ. ສະນັ້ນ ການເອົາເມັດເງິນອອກຈາກປະເທດຕົວເອງໄປລົງທຶນຢູ່ຕ່າງປະເທດນັ້ນ ເຮັດໃຫ້ອາເມລິກາໄດ້ນຳສິນຄ້າເຂົ້າມາຄືນເນາະ. ຄັນເມື່ອນຳສິນຄ້າເຂົ້າມາຄືນແລ້ວເປັນແນວໃດບາດນີ້? ເຮັດໃຫ້ການຜະລິດ ການຄ້າການຂາຍຫຍັງຕ່າງໆ ຂາດດຸນການຄ້າເນາະ ຂາດດຸນການຄ້າ. ອັນນີ້ຈຶ່ງເຮັດໃຫ້ອາເມລິກາເກີດມີບັນຫາເນາະ ຊຶ່ງ 1971 ນິກສັນໄດ້ປະກາດບອກວ່າເງິນໂດລາຈະບໍ່ຜູກມັດກັບຄຳອີກແລ້ວ. ເພາະເມື່ອກ່ອນນີ້ຄິດວ່າເງິນໂດລາ 35 ໂດລາຕໍ່ຄຳ 1 ອອນເນາະ ຫຼືວ່າປະມານ 2 ບາດ. ສະນັ້ນແຫຼະ ມາຮອດ 1971 ອາເມລິກາປະກາດແນວນັ້ນ ເຮັດໃຫ້ຫຼາຍປະເທດນີ້ຄັດຄ້ານ ເພາະວ່າປ່ອຍຈາກອັນ 35 ໂດລາ ມີຄ່າຄຳ 2 ບາດ ກາຍມາເປັນອັນວ່າບໍ່ມີຄ່າແບບລອຍໂຕເນາະ. ແຕ່ລະຄົນຫຼາຍປະເທດ ເອີ້ນວ່າເອົາທອງຄຳມາເປັນຕົວຄ້ຳປະກັນ ວ່າດຽວນີ້ມີເງິນໂດລາເທົ່ານັ້ນເທົ່ານີ້ ແລ້ວຄິດວ່າອາເມລິກາຊິຮັບຮູ້ວ່າ ໂອ້ ເຈົ້າຕ້ອງໄດ້ຄຳເທົ່ານັ້ນໂຕນ. ແຕ່ເປັນໄປບໍ່ໄດ້ບາດນີ້ ເພາະວ່າຄຳທີ່ອາເມລິກາມີຢູ່ໃນປະເທດນະ ມັນບໍ່ພຽງພໍກັບການຜະລິດເງິນຂອງອາເມລິກາ. ສະນັ້ນອາເມລິກາຈຶ່ງຜະລິດເງິນບາດນີ້ ຜະລິດເຈ້ຍອອກມາເພື່ອຈ່າຍໃຫ້ບັນດາປະເທດທີ່ຕ້ອງການພັດທະນາ. ສະນັ້ນຫຼາຍປະເທດກໍຄັດຄ້ານ, ແຕ່ໃຜຄັດຄ້ານໄດ້? ໃຜຄັດຄ້ານຖືກອາເມລິກາຢຽບ, ໃຜຄັດຄ້ານຖືກອາເມລິກາບີບ. ໃຜມີຊັບພະຍາກອນທຳມະຊາດຖືກອາເມລິກາໄປຫາ ບອກວ່າ ມຶງຕ້ອງສ້າງອັນນັ້ນ, ມຶງຕ້ອງຂຸດຄົ້ນອັນນີ້, ມຶງຕ້ອງເຮັດອັນນີ້, ຕ້ອງປາບຄອມມິວນິດ, ຕ້ອງປາບນັ້ນ ເພື່ອເອົາຊັບພະຍາກອນໂຕນີ້ໄປໃຫ້ອາເມລິກາ. ແຕ່ມັນກໍບໍ່ເວົ້າແນວນັ້ນ. ຄືລາວນີ້ຄືກັນ, ມັນໂຍນມາໃຫ້ 350 ລ້ານ, ບັນດາເຈົ້ານາຍຕ່າງໆກໍພາກັນໂກງກັນແຫຼະບາດນີ້ເນາະ. ຂະໜາດເສດຖະກິດບໍ່ດີນີ້ ເອີ້ນວ່າເງິນບໍ່ເຟີ້ ກໍຍ້ອນແນວນັ້ນ, ມັນເອົາເງິນໂດລາມາຖິ້ມໃຫ້ ເພື່ອເອົາເງິນໂຕເອງນີ້ໃຫ້ມີຄ່າໄວ້. ແຕ່ມັນປາບຍັງບໍ່ທັນເສັດເນາະ, ກໍເລີຍປົດປ່ອຍກ່ອນ, ມັນກໍເລີຍເກີດເລື່ອງ. ເພາະວ່າເງິນທີ່ມັນເອົາມາໃຫ້ຫັ້ນນະ ມັນຫວັງຊິເອົາຊັບພະຍາກອນທຳມະຊາດ, ຫວັງເອົາບຸກຄະລາກອນ, ຫວັງເອົາຄົນລາວນີ້ໄປຂ້າຖິ້ມໃຫ້ມັນເບິດ. ເພາະມັນລົງທຶນໂຕນີ້ບໍ່ແລ້ວ, ມັນຍັງເອົາບົມມາໃຫ້ອີກ 3 ລ້ານໂຕນ. ເພື່ອຫຍັງ? ເພື່ອຂ້າຄົນລາວຖິ້ມໝົດ ແລ້ວມາລົງທຶນແບບງ່າຍໆ ສະດວກສະບາຍ ຮ່ວມກັບຂີ້ຂ້າທີ່ບໍ່ມີອັນອິດທິລິດຫຍັງເນາະ, ບໍ່ມີຫຍັງ, ມັນຊິເປັນ ເປັນ, ມັນຊິຕາຍກໍຕາຍ. ສະນັ້ນແຫຼະ ອັນນີ້ເຮັດໃຫ້ໂລກໃບນີ້ເກີດຄວາມສັບສົນວຸ່ນວາຍຂຶ້ນ ໃນເມື່ອຕົນເອງຄອງເອົາເງິນໂດລາມາໃນການພັດທະນາຫຼາຍແລ້ວ, ຈຳເປັນບາດນີ້ຕ້ອງຢູ່ໃນໂອວາດຂອງອາເມລິກາ. ບັນດາປະເທດຂີ້ຂ້າທັງຫຼາຍກໍຕ້ອງຢູ່ໃນໂອວາດບາດນີ້. ເພາະຊັ້ນບໍ່ໄດ້ເດ້ ຈັ່ງໃດມັນບອກວ່າເງິນຈຳນວນໃຊ້ບໍ່ໄດ້, ຂ້ອຍຊິຕັດເຈົ້າ ນັ້ນ ອັນນີ້ເຈົ້າ, ເພາະວ່າໄປຂຶ້ນກັບມັນເບິດແລ້ວ. ຈັກ IMF ຈັກທະນາຄານໂລກ ຈັກອົງການການຄ້າ ຢູ່ນຳມັນເບິດເນາະ. ສະນັ້ນແຫຼະ ອັນນີ້ແຫຼະ ຫຼາຍປະເທດກໍເລີຍກາຍເປັນຜູ້ຮັບໃຊ້ລະບົບຂອງອາເມລິກາເນາະ ໃນການພັດທະນາສ້າງສາຫຍັງຕ່າງໆ. ແນ່ນອນ ຄັນໃນເມື່ອເປັນລະບົບແນວນັ້ນ ມັນກໍເກີດມີ ເພາະວ່າລະບົບຂອງເຂົາມັນສໍ້ໂກງຢູ່ແລ້ວ ມັນກໍເກີດມີການສໍ້ໂກງ. ເອົາໃຫ້ປະເທດໃດປະເທດນັ້ນກໍສໍ້ໂກງ. ມີບໍ່ການພັດທະນາ? ມີ, ແຕ່ການສໍ້ໂກງໄປເກືອບເຄິ່ງ ເຮັດໃຫ້ເມັດເງິນທີ່ໄປລົງທຶນນະ ບໍ່ກຸ້ມຄ່າກັບການລົງທຶນ, ເຮັດໃຫ້ເກີດມີເງິນເຟີ້. ສະນັ້ນ ຫຼາຍປະເທດທີ່ເອົາເງິນໂດລານີ້ນະ ຫຼັງຈາກທີ່ເອົາຄຳມາໄວ້ບໍ່ໄດ້ແລ້ວ ໄດ້ເອົາເງິນໂດລາເປັນຄັງສຳຮອງຂອງຕົນເອງ. ຊຶ່ງມັນບໍ່ມີຄວາມໝາຍຫຍັງເລີຍເນາະ, ເປັນເຈ້ຍ ຄັນຊິເວົ້າແລ້ວ ເປັນເຈ້ຍຊື່ໆ. ສະນັ້ນແຫຼະ ອັນນີ້ມັນເຮັດໃຫ້ຫຼາຍປະເທດເກີດຄວາມສັບສົນເນາະ. ບາດນີ້ໃນເມື່ອການທີ່ຈະເອົາເງິນຄືນໄປຊື້ກັບອາເມລິກາ ຫຼືວ່າສົ່ງຄືນອາເມລິກາ ມັນເປັນໄປບໍ່ໄດ້ບາດນີ້ເນາະ, ເພາະອາເມລິກາກໍບໍ່ໄດ້ເປັນປະເທດທີ່ຜະລິດແລ້ວເດ, ກາຍເປັນປະເທດທີ່ຊົມໃຊ້. ສະນັ້ນ ພວກທີ່ເຂົາລົງທຶນທັງຫຼາຍ ຕົວຢ່າງ ຍີ່ປຸ່ນ, ເກົາຫຼີໃຕ້, ຮົງກົງ, ໄຕ້ຫວັນ ຫຍັງຕ່າງໆນີ້, ສິງກະໂປ ຈຳເປັນໄດ້ເອົາເງິນໂຕນີ້ນີ້ ທີ່ມີຢ່າງຫຼວງຫຼາຍໃນຕົວເອງນີ້ ໄປລົງທຶນບ່ອນໃໝ່, ເພາະວ່າຊັບພະຍາກອນທຳມະຊາດຫຍັງຕ່າງໆຂອງຕົວເອງ ມັນກໍຢາກໝົດແລ້ວເດເນາະ, ລົງທຶນບ່ອນໃໝ່. ສະນັ້ນ ຫຼິງເຫັນທຳອິດ ໃຜກໍເຫັນປະເທດຈີນຫຼາຍກວ່າໝູ່ເນາະ. ແລ້ວຈີນກັບອາເມລິກາກໍພັດ ໃນຊ່ວງປີ 70 ປາຍມານີ້ ກໍໄດ້ມີການພົວພັນການຄ້ານຳກັນເນາະ, ຊຶ່ງເຮັດໃຫ້ບັນດາປະເທດຜູ້ທີ່ມີກອງທຶນຂອງອາເມລິກາໄວ້ໃນມືນີ້ນະ ບໍ່ຈັກແນວຊິເຮັດ ກໍໄປລົງທຶນຢູ່ຈີນ, ເພາະວ່າຈີນກັບອາເມລິກາໄດ້ມີການຜູກມິດກັນດ້ວຍການໄປຕີປິງປອງ ແຂ່ງຂັນປິງປອງຫຍັງຕ່າງໆນຳກັນເນາະ, ກໍເລີຍມີການຜູກມິດກັນ. ຊຶ່ງພວກນີ້ກໍໄປລົງທຶນຈຳນວນມະຫາສານ ເພາະວ່າຈີນເຕັມໄປດ້ວຍຊັບພະຍາກອນເນາະ. ສະນັ້ນ ການລົງທຶນໃນຈີນ ເມັດເງິນຫຍັງຕ່າງໆ ເພີ່ມຂຶ້ນຢ່າງໄວວາເນາະ, ຢ່າງໄວວາ. ສະນັ້ນແລ້ວ ໃນເມື່ອຈີນມີການຜະລິດ ມີກຳລັງແຮງງານຫຍັງຕ່າງໆ, ຈີນກໍພັດທະນາສິນຄ້າຂາຍອອກດ້ວຍລາຄາຖືກ ໄປໃສ? ໄປອາເມລິກາ. ເພາະວ່າອາເມລິກາໃນຊ່ວງນີ້ນີ້ ເອີ້ນວ່າເປັນປະເທດທີ່ຊົມໃຊ້ຜະລິດຕະພັນ. ສະນັ້ນ ການຂົນສົ່ງໄປຕ່າງໆ ມັນກໍເລີຍໄດ້ສິນຄ້າລາຄາຖືກ. ແຕ່ບາດນີ້ ບັນດາຜູ້ຜະລິດທັງຫຼາຍນີ້ນະ ຢູ່ໃນບັນດາປະເທດຕ່າງໆ ທີ່ຍີ່ປຸ່ນບໍ ເກົາຫຼີໃຕ້ບໍ ຮົງກົງບໍ ມາກາວບໍ ສິງກະໂປບໍນີ້ ທີ່ເຮັດເປັນຕົ້ນແບບນີ້ ຮັບເງິນຕົ້ນທຶນຂອງອາເມລິກາມາ ພັດເຈີບັນຫາ ເຈີບັນຫາ ເພາະວ່າແຂ່ງຂັນກັບຈີນບໍ່ໄດ້. ບາດນີ້ໃນເມື່ອມັນມີການແຂ່ງຂັນກັນແນວນີ້ເນາະ, ຫຼາຍປະເທດກໍເລີຍຄິດວ່າ ເອົ້າ ໃນເມື່ອໄດ້ລົງທຶນແລ້ວ ເຮັດຫຍັງບໍ່ໄດ້ລະ ຂາຍອອກບໍ? ຈຳເປັນຂາຍກໍຂາຍເນາະ, ຂາຍ. ບາງປະເທດກໍເລີຍຂາຍກິດຈະການຫຍັງຕ່າງໆໃຫ້ຈີນ, ຊຶ່ງຈີນກໍແຮ່ງດີໃຈແຫຼະເນາະ, ໄດ້ຂາຍເປັນເຈົ້າຂອງຕົວເອງແລ້ວເດ້, ຜະລິດບາດນີ້ ຂາຍອອກໄປທົ່ວໂລກເລີຍ, ບໍ່ວ່າໄປໃສ, ເຮັດໃຫ້ຕະຫຼາດຈີນນີ້ກວ້າງໃຫຍ່ໄພສານເນາະ, ຈາກທີ່ອາເມລິກາເມື່ອກ່ອນນີ້ເຄີຍເປັນປະເທດທີ່ຄຸ້ມຄອງການຄ້າເກືອບ 60% ທົ່ວໂລກ, ມາເຫຼືອ 2023 ນີ້ນະ, ຕົວເລກສຸດທ້າຍທີ່ທ່ານໄດ້ເບິ່ງນີ້ຖືວ່າຢູ່ທີ່ 26% ເຫັນບໍ່? ອາເມລິກາຈາກ 60 2023 ມາເຫຼືອ 26%. ສະນັ້ນມັນເຮັດໃຫ້ອາເມລິການີ້ກາຍເປັນປະເທດທີ່ຕ້ອງຊອກຫາເງິນບາດນີ້ເນາະ ມາຊື້ບັນດາຜະລິດຕະພັນໄປບໍລິໂພກ. ສະນັ້ນເມື່ອສິນຄ້າບໍລິໂພກມັນຖືກຈາກຕ່າງປະເທດເຂົ້າໄປ, ໂຮງງານອາເມລິກາ, ອຸດສາຫະກຳອາເມລິກາ, ອີ່ຫຍັງຕ່າງໆ ປິດກິດຈະການບາດນີ້. ຫຼາຍເມືອງກາຍເປັນເມືອງຮ້າງເນາະ. ຄັນມັນເປັນເມືອງຮ້າງ ມັນເປັນແນວໃດບາດນີ້? ໄພວ່າງງານມັນກໍເກີດຂຶ້ນ, ໄພວ່າງງານເກີດຂຶ້ນ ມັນກໍເຮັດໃຫ້ແນວໃດ? ບໍ່ມີການພັດທະນາທາງດ້ານສັງຄົມ, ເກີດມີພວກທຸກຍາກ, ຊຶ່ງອາເມລິກາແກ້ບໍ່ໄດ້ເນາະ. ອາເມລິກາແກ້ບໍ່ໄດ້ເລື່ອງແນວນີ້, ແກ້ບໍ່ໄດ້ ເພາະວ່າອາເມລິກາໃຫ້ນາຍທຶນສ່ວນຫຼາຍເປັນຜູ້ລົງທຶນ ແລະ ເປັນຜູ້ປະຕິບັດວຽກງານ, ບໍ່ແມ່ນລັດ. ສະນັ້ນແຫຼະ ທຸກຢ່າງທີ່ອາເມລິກາມີມາ ມັນເລີ່ມພັງທະລາຍລົງ, ພັງທະລາຍລົງ. ສະນັ້ນ ທຣຳທີ່ເຫັນບັນຫາໂຕນີ້ ຈຶ່ງຄ່ອຍຄິດເຮັດແນວໃດກໍຢ່າ ເພື່ອໃຫ້ບັນດາເສດຖະກິດຕ່າງໆ ທີ່ເຄີຍໄປລົງທຶນຕ່າງປະເທດ ກັບຄືນສູ່ບ້ານເກີດໂຕເອງ. ແຕ່ທຣຳຄິດຜິດຢ່າງດຽວ ຄືລະບົບການພັດທະນາເນາະ ໃນທົ່ວໂລກອັນນີ້ ມັນມີການຄຸ້ມຄອງຂອງລະບົບອັດໂຕໂນມັດໄປແລ້ວເນາະ, ມັນບໍ່ແມ່ນຊິໃຊ້ຫົວມະນຸດອີກແລ້ວ. ແຕ່ກີ້ມັນມີຫົວມະນຸດທີ່ສ້າງໂຄງການອັນນັ້ນ ສ້າງ ອົງກອນອັນນີ້ ສ້າງອັນນັ້ນອັນນີ້ ເພື່ອເຂົ້າໄປຄວບຄຸມທົ່ວໂລກ. ແຕ່ມາມື້ນີ້ມັນປ່ຽນແລ້ວ ເຂົາບໍ່ຈຳເປັນອີກແລ້ວຊ່ຽວຊານ ເຂົາບໍ່ຈຳເປັນອີກແລ້ວ ອັນປະລິນຍາເອກ ປະລິນຍາໂທຫຍັງມາຄວບຄຸມມັນ ເພາະວ່າສະໝອງມະນຸດມັນບໍ່ທໍ່ກັນກັບ AI ເນາະ. ເພາະວ່າ AI ນີ້ແມ່ນຫຍັງ? ກໍແມ່ນການທ້ອນໂຮມບັນດາສິ່ງປະດິດຕ່າງໆຫັ້ນແຫຼະເນາະ ທີ່ມາເປັນສະໝອງຂອງມະນຸດ ຈາກມະນຸດຜູ້ໜຶ່ງທີ່ຄິດໄດ້ອັນໃດອັນໜຶ່ງຫັ້ນນະ ເຂົາເອົາມາໂຮມກັນ. ສະນັ້ນມີລະບົບໂຕນີ້ໃນເຮືອນໃນຊານ ມັນຈະເຫັນໝົດ ຈະຮູ້ເຮັດໝົດ ຈະສ້າງໄດ້ໝົດ. ແມ້ແຕ່ບອກວ່າອອກແບບເຮືອນ ຂະໜາດເທົ່ານັ້ນເທົ່ານີ້ໃຫ້ຂ້ອຍ ໄລ່ໃຫ້ຂ້ອຍແດ່ ມູນຄ່າອັນນັ້ນມັນເປັນເທົ່າໃດ ອີ່ຫຍັງເທົ່າໃດ ມັນເຮັດປັບແປັບປັບແປັບ ບໍ່ຮອດ 2 ນາທີມັນກໍອອກມາໂລດເນາະ. ມັນບໍ່ໄດ້ໄປຈ້າງວິສະວະກອນອອກແບບ ບໍ່ໄດ້ໄປຈ້າງອັນນັ້ນອັນນີ້ອີກ. ດຽວນີ້ວ່າແຕ່ຮູ້ໃຊ້ AI ມັນເຮັດໄດ້ເບິດ. ຢາກສ້າງເສດຖະກິດຂອງຊາດເຮັດແນວໃດ ຂຽນເຂົ້າໄປຖາມ ມັນບອກໝົດ. ແລ້ວມັນຊິຈຳເປັນຫຍັງທີ່ປຶກສາ ຈຳເປັນຫຍັງວິຊາການ ຈຳເປັນຫຍັງອັນຄົນທີ່ອັນໄປຮຽນຕໍ່ຫຼາຍໆປີແລ້ວມາເຮັດນັ້ນ ມັນບໍ່ຈຳເປັນເລີຍບາດນີ້ ເຫັນບໍ່? ທີ່ປຶກສາກາຍເປັນ AI ເກັ່ງຮອບດ້ານ. ສະນັ້ນອາເມລິກາກໍເລີຍບໍ່ຈັກແນວຊິເຮັດບາດນີ້. ຄັນໄປທຽບ AI ລະບົບ AI ຂອງຈີນກໍເໜືອກວ່າອີກ ເພາະອາເມລິກາຍັງຢູ່ໃນລະບົບດິຈິຕອນ ຈີນມາຮອດລະບົບຄວານຕຳແລ້ວເນາະ. ສະນັ້ນຈີນກັບຣັດເຊຍຈຶ່ງໄດ້ວາງແຜນກັນ ເຮັດແນວໃດກໍເຮັດເນາະ. ເຮົານີ້ເຂົ້າໄປຢູ່ໃນລະບົບດຽວກັນ ເພື່ອສ້າງຄວາມເປັນທຳ ແລະ ຄວາມຢູ່ດີກິນດີແກ່ປະຊາຊົນຊາວໂລກ ບໍ່ແມ່ນຂອງປະເທດໃດປະເທດໜຶ່ງນະ. ເພາະດຽວນີ້ຜ່ານມານີ້ນະ ອົງການຄຸ້ມຄອງຕ່າງໆຂອງໂລກອັນນີ້ ມັນເຮັດໃຫ້ລະບົບໂລກອັນນີ້ມີສອງມາດຕະຖານ. ຄົນກູແນວໜຶ່ງ ຄົນມຶງແນວໜຶ່ງເນາະ ເລີຍບໍ່ມີມາດຕະຖານ. ເອີ້ນວ່າຂຽນໄວ້ຊື່ໆຫຼັກການ ແຕ່ບາດພາກປະຕິບັດຕົວຈິງເປັນແນວໜຶ່ງເນາະ. ອັນນີ້ຈຶ່ງເຮັດໃຫ້ທຣຳຫັ້ນນະ ຄິດດ້ວຍຕົນເອງ ຢາກໃຫ້ມັນເກີດຂຶ້ນແນວນັ້ນ ຕ້ອງກີດກັ້ນພາສີນຳເຂົ້າ. ເພື່ອຫຍັງ? ເພື່ອໃຫ້ຄົນຢາກໄປລົງທຶນຢູ່ອາເມລິກາ ແຕ່ຄິດຜິດໄປ ເຫັນບໍ່? ຍົກກຳລັງພາສີຂຶ້ນຮອດ 100 200% ທັງຜິດລະບຽບຂອງອົງການການຄ້າໂລກອີກເນາະ. ເພາະໃນລະບຽບອົງການການຄ້າໂລກ ສອງປະເທດທີ່ຄ້າກັນເນາະ ຖ້າຫາກວ່າໄປຕົກລົງກັນວ່າ ດຽວນີ້ສິນຄ້າໂຕນີ້ນີ້ ຂ້ອຍຈະເອົາຫຼຸດລົງມາເຫຼືອ 5% ສະມາຊິກອົງການການຄ້າໂລກທຸກປະເທດກໍຕ້ອງໄດ້ເອົາລະບຽບການໂຕນັ້ນໄປໃຊ້. ເອົາ ສະນັ້ນເວລາທຣຳຄິດວ່າ ຂຶ້ນໄປ 100 200% ກີດກັ້ນຈີນ ແນ່ນອນ ຢາກຫຼືບໍ່ຢາກ ໃນກົດລະບຽບຂອງອົງການການຄ້າໂລກມັນຂຽນໄວ້ແລ້ວ ສິນຄ້າປະເທດອື່ນໆກໍຕາມ ຖ້າອາເມລິກາຂຶ້ນກັບຈີນແລ້ວ ມັນຕ້ອງໄດ້ຂຶ້ນເບິດບາດນີ້. ເອົາຕິ ຄັນຂຶ້ນໝົດເປັນແນວໃດບາດນີ້? ຜູ້ຮັບເຄາະຄືປະຊາຊົນອາເມລິກາ ເພາະວ່າທຣຳຕ້ອງບັງຄັບໃຫ້ຄົນອາເມລິກາຊື້ສິນຄ້າທີ່ມີລາຄາ 10 ໂດລານະ ໃນມູນຄ່າ 100 ໂດລາ ເພື່ອຫວັງເກັບເປັນພາສີຂອງລັດເນາະ ເພື່ອຫວັງໃຫ້ຄົນອາເມລິກາໄດ້ສ້າງໄດ້ສາຄືນໃໝ່ ເຮັດໂຮງງານຄືນໃໝ່ ເຮັດຫຍັງຄືນໃໝ່ ແຕ່ມັນບໍ່ທັນແລ້ວເນາະ ບໍ່ທັນແລ້ວ. ຊິເອົາໂຮງງານໄອໂຟນໄປຕັ້ງອາເມລິກາ ຂີ້ຮ້າຍສຸດສ້າງໂຮງງານກັນ 1 ປີແລ້ວ. ແຕ່ວ່າຈີນພັດສ້າງມາດົນແລ້ວ ໃນເມື່ອເຈົ້າບໍ່ໃຫ້ສ້າງ ຈີນກໍເຮັດລະບົບໃໝ່ອອກມາ. ດີບໍ່ດີໄອໂຟນຫັ້ນນະ ຈີນເອົາລະບົບອັນຄວານຕຳເຂົ້າໄປອີກ ອາເມລິກາສ້າງຂຶ້ນມາ ເຈົ້າບໍ່ມີລະບົບຄວານຕຳ ບໍ່ມີຫຍັງໝົດ ກໍຈົບເນາະ ເຈົ້າຊິເອົາຫຍັງໄປໃຊ້? ສະນັ້ນເທັກໂນໂລຊີມັນບໍ່ທັນກັນ ກໍເປັນໄປບໍ່ໄດ້. ເຈົ້າຊິມາເຮັດແຂ່ງກໍແຂ່ງບໍ່ໄດ້ຢູ່ແລ້ວ. ຊ້ຳບໍ່ພໍ ແຮງງານໃນອາເມລິກາມັນແພງກວ່າຈີນເກືອບ 10 ເທົ່າພຸ້ນເນາະ. ສະນັ້ນ ອັນນີ້ແຫຼະ ທຣຳຄິດຜິດ. ທຣຳນີ້ເປັນຫຍັງຈຶ່ງຢາກເຮັດແນວນັ້ນ? ເພາະວ່າຢາກປົກປ້ອງປະເທດໂຕເອງນັ້ນແຫຼະ ແຕ່ຄວາມຄິດໃນການປົກປ້ອງມັນບໍ່ເຖິງເນາະ ບໍ່ເຖິງ. ໜຶ່ງ ມັນຢາກປົກປ້ອງຊາດ ເວົ້າເລື່ອງການທະຫານ ເພາະວ່າດຽວນີ້ອາເມລິກາໄປວາງໂຮງງານທົ່ວໂລກ ຜະລິດອັນນັ້ນຜະລິດອັນນີ້ ເຈົ້າຊື້ອັນນັ້ນຊື້ອັນນີ້ມາດ້ວຍລາຄາຖືກ ມາປະກອບເຂົ້າເນາະ ແຕ່ວ່າຫົວບັນຊາການເພິ່ນແມ່ນຜະລິດຢູ່ຈີນ. ສະນັ້ນອາເມລິກາຈຶ່ງໄດ້ຈຳເປັນໄດ້ຊອກຫາບັນດາແຮ່ທາດທີ່ຈຳເປັນສຳລັບການຜະລິດເຊມິຄອນດັກເຕີເນາະ ອັນນີ້. ສະນັ້ນອາເມລິກາຈຶ່ງປະກາດ ໄປເຊັນສັນຍາກັບເຊເລັນສກີເລື່ອງແຮ່ຫາຍາກ. ມຶງເຊັນໄປໂລດ ເພາະວ່າແຮ່ຫາຍາກ ບັນດາແຮ່ຕ່າງໆທີ່ມີຢູ່ໃນຄູ່ມື້ນີ້ ຣັດເຊຍຍຶດໄວ້ໝົດແລ້ວ. ນີ້ ເປົ້າໝາຍຕົ້ນຕໍຂອງອາເມລິກາຄືຍັງຢາກຮັກສາລະບົບເດີມແຕ່ເກົ່າ, ແຕ່ມາມື້ນີ້ທຣຳບອກວ່າ ຄັນຮັກສາລະບົບເກົ່າບໍ່ໄດ້ແລ້ວ. ໜຶ່ງ ເຕັກໂນໂລຊີ ການຜະລິດຫຍັງຕ່າງໆຂອງເຊມິຄອນດັກເຕີຕ້ອງແມ່ນຈີນເນາະ. ເພາະວ່າໃນອາເມລິກາມີບໍ່? ມີ ແຕ່ວ່າມາສຳຫຼວດເບິ່ງຄູ່ມື້ນີ້ນະ ອົງການສາກົນທີ່ສຳຫຼວດເລື່ອງການພັດທະນາເຊມິຄອນດັກເຕີ ມີ 44 ລາຍການ ຢູ່ໃນຫັ້ນ 37 ລາຍການແມ່ນຈີນເອົາໄປກິນແລ້ວເນາະ ຍັງເຫຼືອເຈັດລາຍການຢູ່ໃນອາເມລິກາ. ສະນັ້ນອາເມລິກາກໍເຮັດຫຍັງບໍ່ໄດ້. ກ່ອນຊິເຮັດຍົນລຳໜຶ່ງອອກມາ ຍົນຮົບທັນສະໄໝທີ່ສຸດ ຈີນຕ້ອງໄດ້ຂາຍຊິບນີ້ໃຫ້ອາເມລິກາ. ສະນັ້ນອາເມລິກາກໍມານັ່ງຄິດແລ້ວບັດນີ້ ເອົາ ຄັນໃຫ້ຈີນໃຊ້ຊິບໂຕນີ້ ຈີນບໍ່ໃຊ້ລະບົບອື່ນເຂົ້ານຳບໍ່? ເພາະວ່າຫຍັງ? ອາເມລິກາດຽວນີ້ມັນບໍ່ທັນແລ້ວເນາະ. ໂຮງງານຕ່າງໆທີ່ເຄີຍວ່າຕິດອັນດັບໜຶ່ງ ອັນດັບສອງ ດ້ານອັນໄມໂຄຣຊິບນີ້ ບໍ່ສູ້ຈີນແລ້ວ. ສະນັ້ນເຈົ້າຊິເອົາລະບົບເກົ່າຂອງອາເມລິກາໄປຕິດຕັ້ງຢູ່ໃນ F-35 ຫຼືວ່າໝູບິນນັ້ນ ກໍບໍ່ໄດ້ແລ້ວເນາະ ຈີນເໜືອແລ້ວ. ບາດນີ້ມາເວົ້າເລື່ອງອາວຸດຍຸດໂທປະກອນ. ທຣຳພັດອອກມາວ່າ ທັງໝົດຕ້ອງໄປສຶກສາຮຽນເອົານຳຣັດເຊຍອີກ. ກໍຖືວ່າ ສະນັ້ນ ຄັນຈີນຣັດເຊຍຮ່ວມກັນ ກໍຖືວ່າເບິດແລ້ວເດ້ເນາະ. ດ້ານເສດຖະກິດ ດ້ານເທັກໂນໂລຊີ ຈີນຄວບຄຸມຢູ່ເນາະ. ມາດ້ານການທະຫານ ຣັດເຊຍຄວບຄຸມຢູ່. ອາເມລິກາຄວບຄຸມຫຍັງລະບາດນີ້? ດ້ານການເມືອງກໍບໍ່ໄດ້ ເພາະລູກນ້ອງແຕກເບິດແລ້ວເດນີ້. ຊ້ຳບໍ່ພໍເອີຣົບເປັນສັດຕູກັບອາເມລິກາເອງ ເຮັດຫຍັງບໍ່ໄດ້. ຄັນວ່າເຮັດຫຍັງບໍ່ໄດ້ ເປັນແນວໃດບາດນີ້? ແນ່ນອນ ທຣຳກໍເລີຍຕ້ອງຖິ້ມລະບົບຕົວເກົ່າ. ຖິ້ມແບບໃດ? ວິທີການ ໜຶ່ງ ສັ່ງຍຸບເບິດທຸກອົງກອນທີ່ເຄື່ອນໄຫວຢູ່ໃນໂລກອັນນີ້ຂອງອາເມລິກາ ເພາະວ່າເປັນອົງກອນທີ່ບໍ່ມີປະໂຫຍດ ສ້າງແຕ່ຄວາມຈິບຫາຍໃຫ້ໂລກ. ຄືອົງກອນບໍ່ຂຶ້ນກັບລັດຖະບານ ທີ່ອາເມລິກາເຄີຍຍ້າຍໄວ້ ອົງກອນຢູເສດນັ້ນນະເນາະ. ທຣຳສັ່ງຍຸບ ບໍ່ໃຫ້ມີ ເພາະມັນບໍ່ມີຜົນດີຫຍັງໝົດແກ່ອາເມລິກາ ມີແຕ່ໄປສ້າງຄວາມຂັດແຍ່ງທົ່ວໂລກເນາະ. ທຣຳສັ່ງຍຸບເລີຍ. ຕໍ່ມາ ທຣຳກໍບອກວ່າ ອົງການອະນາໄມໂລກຄືກັນ ບໍ່ມີຜົນດີຫຍັງ ເຮັດຂຶ້ນມານີ້ເພື່ອຫຍັງ? ເພື່ອໄປມາສ້າງໄວຣັສ ແລ້ວປ່ອຍໄປທົ່ວໂລກ ເພື່ອສ້າງກຳໄລຊື່ໆ. ເພາະວ່າທົ່ວໂລກນີ້ຊິໄດ້ຊື້ວັກຊິນນຳໂຕອົງການອະນາໄມໂລກນີ້ເນາະ ໄປສັກໄປປົວ. ສຸດທ້າຍມາພັດບໍ່ແມ່ນວັກຊິນປົວພະຍາດຊ້ຳ ກາຍເປັນວັກຊິນຂ້າຄົນໃຫ້ມັນຕາຍ ຄືຕົວຢ່າງວັກຊິນຂອງໂຄວິດ-19. ຫຼາຍປະເທດເອົາຂອງອາເມລິກາ ຂອງອັງກິດໄປໃຊ້ ເກີດມີບັນຫາ ສ້າງຕົວໄປປົກ ເອີ້ນວ່າໄປປົກປິດການໄຫຼວຽນຂອງເລືອດເນາະ. ສຸດທ້າຍມາເປັນແນວໃດ? ບັນດາຜູ້ທີ່ສັກວັກຊິນໂຕນີ້ນີ້ ກາຍເປັນວ່າຄົບ 5 ປີຕ້ອງຕາຍ ຄົບ 5 ປີແລ້ວຕ້ອງຕາຍ ເພາະວ່າມັນຈະສ້າງເນື້ອເຍື່ອອັນໜຶ່ງຂຶ້ນມາປິດການໄຫຼວຽນຂອງເລືອດຢູ່ໃນເສັ້ນເລືອດ. ຮັກສາໄດ້ບໍ່? ກໍຕ້ອງໄດ້ເສຍເງິນ ມັນຕ້ອງໄດ້ ແຕ່ຕ້ອງໄດ້ເສຍເງິນ. ແຕ່ຖ້າມັນໄປຢູ່ໃນຈຸດນ້ອຍໆຂອງເສັ້ນເລືອດ ເສັ້ນເລືອດຝອຍ ມັນກໍໝົດແລ້ວເດ້ເນາະ. ມະນຸດເຮົາບໍ່ມີເສັ້ນເລືອດຝອຍ ກໍຖືວ່າມຶນຊາໄປຕາມຕີນມື ແລ້ວກໍເປັນເປ້ຍເປັນລ່ອຍໄປໝົດ ແລ້ວກໍເຮັດຫຍັງໄດ້? ຈັກໜ້ອຍກິນເຂົ້າກໍບໍ່ໄດ້ ຫຍ້ຳເຂົ້າກໍບໍ່ໄດ້ ກິນນ້ຳບໍ່ໄດ້ ກໍມີແຕ່ຕາຍເທົ່ານັ້ນຕິ. ອັນນີ້ສຸດທ້າຍທຣຳກໍຖອນອອກ ເພາະບໍ່ຢາກມີເລື່ອງ ປ່ອຍໃຫ້ເຂົາເຮັດກັນເອງບາດນີ້. ຊ້ຳບໍ່ພໍໄປຖອນຈາກອົງການປະລະມະນູສາກົນ ຖອນອອກຈາກອົງການສິ່ງແວດລ້ອມສາກົນ ຫຍັງຕ່າງໆ ເຮັດໄປເບິດລະບາດນີ້ ເພາະທຣຳຢາກທຳລາຍລະບົບເກົ່າໃຫ້ມັນສິ້ນຊາກເນາະ. ແຕ່ບາດນີ້ຄັນຊິເອົາລະບົບໃໝ່ ອາເມລິກາກໍບໍ່ມີປັນຍາສ້າງ ຈະຕ້ອງໄດ້ຮ່ວມມືກັບຣັດເຊຍ ແລະ ຈີນເທົ່ານັ້ນ. ເປັນແນວໃດລະບາດນີ້? ໂລກຍຸກໃໝ່ມັນກ້າວເຂົ້າມາຫາຈຸດນີ້ແຫຼະ ຈຸດທີ່ວ່າອາເມລິກາ ແລະ ຊາດຕາເວັນຕົກ ທີ່ເຄີຍເປັນປະເທດທີ່ພັດທະນາ ເອີ້ນວ່າອຸດສາຫະກຳຂະໜາດໃຫຍ່ໃນໂລກນີ້ ສິ້ນສຸດໄປແລ້ວ. ດຽວນີ້ເຫັນໄດ້ຊັດເຈນແລ້ວ. ອິສປານ ຫຼື ອັງກິດເອີ້ນສະເປນເນາະ ເພາະວ່າຫຼາຍປະເທດກໍເວົ້າແນວໜຶ່ງເນາະ ຝຣັ່ງເວົ້າອິສປານ ອັງກິດວ່າສະເປນ ກໍຢ່າມັນ ເອີ້ນແນວໃດກໍໄດ້ເນາະ. ໃຜບໍ່ຮູ້ອິສປານກໍເລື່ອງຂອງເຂົາ ອັນນັ້ນເຂົາຮູ້ແຕ່ພາສາດຽວ ເຂົາຈະບໍ່ຮູ້ຫຍັງພວກນັ້ນເນາະ ຮູ້ແຕ່ອາເມລິກາບອກຫຍັງລະເຂົາຮູ້ ເພາະມັນເປັນພາສາອັງກິດ. ແຕ່ຄັນທາງຝຣັ່ງບໍ ທາງຣັດເຊຍບໍ ທາງອັນອື່ນເວົ້າລະເຂົາບໍ່ຮູ້ ເພາະວ່າເຂົາບໍ່ຮູ້ເນາະ. ອັນນີ້ອິສປານເຮັດໃດ ເປັນປະເທດທຳອິດທີ່ແລ່ນໄປຫາຈີນ ຢາກຮ່ວມໄມ້ຮ່ວມມື ເພາະມັນເຫັນແລ້ວ ເບິດທັງເອີຣົບຫັ້ນນະ ຊ່ວຍຫຍັງມັນບໍ່ໄດ້ແລ້ວ. ເສດຖະກິດເຢຍລະມັນພັງແລ້ວ, ເສດຖະກິດປະເທດອື່ນໆກໍເລີ່ມພັງແລ້ວເນາະ. ແຕ່ມັນຍັງບໍ່ທັນມີຫຍັງເກີດຂຶ້ນ ຍ້ອນການຂ່າວຂອງເຂົາຫັ້ນ ເຂົາບໍ່ເປີດເຜີຍທຸກຢ່າງ. ສິ່ງທີ່ເຂົາມີ, ສິ່ງທີ່ເຂົາບໍ່ດີ, ສິ່ງທີ່ຫຍັງຕ່າງໆນະ ເຂົາບໍ່ເປີດເຜີຍ, ແຕ່ເຂົາໄປຫາເວົ້າໃຫ້ແຕ່ຜູ້ອື່ນ. ຕົວຢ່າງ ດຽວນີ້ເຂົາເລີ່ມຖົມເທໃສ່ຣັດເຊຍຢ່າງໜັກເລີຍ. ລູກລະເບີດຕົກຢູ່ໃສກະຢ່າ ຖ່າຍໄວ້. ຖືກອຸກຣາຍນາໃຊ້ຈະຫຼວດຄວາມໄວເໜືອສຽງທຳລາຍຈຸດນັ້ນ ທຳລາຍຈຸດນີ້. ເພາະວ່າຣັດເຊຍສ່ວນຫຼາຍທຳລາຍກາງຄືນ. ຣັດເຊຍຮູ້ດີວ່າການເຮັດແນວນີ້ນະ ເຮັດໃຫ້ເຂົາມີຂ່າວຫຼາຍ ເພາະເຂົາຊິຕາຍຍ້ອນຂ່າວເນາະ, ແຕ່ເຂົາບໍ່ຕາຍຍ້ອນຄວາມຈິງເຂົາອະ. ຄວາມຈິງນັ້ນແຫຼະຈະເຮັດໃຫ້ເຂົາຕາຍ, ແຕ່ເຂົາບໍ່ຍອມຮັບ. ເຂົາເອົາການຂ່າວເປັນໃຫຍ່ກ່ອນເນາະ. ມື້ນີ້ເຂົາຍັງລ້ຽງກັນໄດ້ ຍ້ອນເຂົາເຄີຍປຸ້ນມາແລ້ວ 300-400 ປີ ຈາກບັນດາປະເທດທີ່ເປັນຂີ້ຂ້າເຂົາທັງຫຼາຍ. ເຂົາຍັງລ້ຽງກັນໄດ້, ແຕ່ບໍ່ເກີນ 30 ປີ ສິ່ງທີ່ເຂົາໄດ້ມາລ້ຽງກັນບໍ່ໄດ້, ເວລານັ້ນແຫຼະມັນຈະເກີດບັນຫາຂຶ້ນເນາະ. ຄືອາເມລິກາຄູ່ມື້ເກີດແລ້ວ, ເພາະສິ່ງທີ່ມັນຫາມາໄດ້ໃນຍຸກທີ່ມັນຈະເລີນຮຸ່ງເຮືອງ, ຍຸກທີ່ມັນຄ້າຂາຍໄດ້ດີໃນທົ່ວໂລກນີ້ ແລະ ຍຸກທີ່ມັນບັງຄັບເງິນຂອງມັນຫັ້ນໃຫ້ເປັນເງິນຕາຂອງໂລກ, ໃຫ້ໂລກນີ້ເກັບຮັກສາເຈ້ຍຂອງມັນຫັ້ນໄວ້, ແລ້ວມັນກໍກຸ້ມຄ່າ. ແຕ່ວ່າໃນຕໍ່ໄປນີ້ ຖ້າຫາກວ່າມັນເປັນແນວນີ້ອີກຕໍ່ໄປ, ປະເທດມັນບໍ່ມີອຸດສາຫະກຳ, ບໍ່ມີການຜະລິດ, ບໍ່ມີຫຍັງ, ມັນຊື້ມາກິນແນວນີ້ນະ, ຕໍ່ໄປນີ້ມັນຈະບໍ່ມີອັນຊື້, ເພາະວ່າເງິນໂດລາເຂົາຊິບໍ່ເອົາແລ້ວຕໍ່ໄປ, ເຂົາບໍ່ເອົາແລ້ວ. ສະນັ້ນມັນຈຶ່ງສ້າງສະຖານະການຂຶ້ນໄປໃນທົ່ວໂລກ, ໂດຍສະເພາະເຂດອາຊີນີ້ ມັນມີການພັດທະນາຢ່າງໜັກນີ້. ມັນກໍເຂົ້າຫາໂລດແຫຼະ. ມັນເຂົ້າບໍ່ໄດ້ ມັນກໍສົ່ງລູກນ້ອງມັນເຂົ້າ ໃຫ້ເຢຍລະມັນເອີຍ, ອັງກິດເອີຍ, ຝຣັ່ງເອີຍ, ແລະກໍບັນດາປະເທດເອີຣົບຕ່າງໆ ຍົວະບັນດາປະເທດອັນນ້ອຍໆຢູ່ນີ້ເນາະ. ໂອ້ ຂ້ອຍມີເງິນຢູ່ 300-400 ລ້ານ, ຂ້ອຍຊິລົງທຶນໃນຂະແໜງນັ້ນ. ຜູ້ທີ່ຄິດບໍ່ທັນກໍ ໂອ້ ຍິນດີຕ້ອນຮັບ. ແຕ່ອີກຝ່າຍໜຶ່ງທີ່ວ່າ ເຈົ້າຕ້ອງເຮັດແມ້ອັນນີ້ນະ ເພື່ອການຮ່ວມມືໃນອະນາຄົດ. ໂອ້ ຢ່າແຫຼະ ເຮົາມີ 300 ລ້ານແລ້ວ ບໍ່ເອົາເນາະ. ຖ້າເບິ່ງໂລດ ຄັນເປັນແນວນັ້ນຫັ້ນນະ ບໍ່ເກີນ 5 ປີ ຖ້າພວກນີ້ນີ້ນະ ມັນຫາກລົ້ມຈົມ, ປະເທດມັນທີ່ໃຫ້ການຊ່ວຍເຫຼືອນີ້ນະ ລົ້ມຈົມ, ເວລານັ້ນມັນຈະມາບີບເອົາ, ມັນຈະມາບີບເອົາ, ເຈົ້າຕ້ອງອັນນັ້ນຂ້ອຍ ອັນນີ້ຂ້ອຍ, ອັນນັ້ນຂ້ອຍ ອັນນີ້ຂ້ອຍແຫຼະບາດນີ້ເນາະ. ຫຼືບໍ່ມັນກໍຈ້າງບັນດາຜູ້ທີ່ເອົາເງິນນຳມັນຫັ້ນ ໃຫ້ເອົາຄົນຂອງມັນຫັ້ນເຂົ້າໄປຫຼາຍໆ ເພື່ອຮັບໃຊ້ມັນໄວ້ເນາະ. ສະນັ້ນ ປະຊາຊົນຊາດຕ່າງໆທີ່ໄປເຮັດແນວນັ້ນ ຈະເປັນຄືອຸກຣາຍນາ, ເຮັດຫຍັງບໍ່ໄດ້ເນາະ, ເຮັດຫຍັງບໍ່ໄດ້. ຖ້າຫາກການນຳເຊື່ອພວກຊາດຕາເວັນຕົກດຽວນີ້, ເພາະວ່າຊາດຕາເວັນຕົກມັນບໍ່ຖິ້ມ, ເລ່ກົນຂອງມັນບໍ່ຖິ້ມ, ມັນຮູ້ແລ້ວວ່າມັນຈະອ່ອນ, ອ່ອນກວ່າຈີນໃນດ້ານການພັດທະນາ, ແລ້ວມັນກໍຫາວິທີບາດນີ້ ເວົ້ານ້ອຍເວົ້າໃຫຍ່ ເວົ້າຫຍັງກໍຢ່າ ໃສ່ຮ້າຍປ້າຍສີໄປເບິດ. ແຕ່ໃນຄວາມເປັນຈິງນະ ຜູ້ທີ່ມັນເວົ້າວ່າມັນຫັ້ນນະ ບໍ່ຂຶ້ນກັບໃຜຫັ້ນນະ, ດຽວນີ້ເປັນທາດຂອງອາເມລິກາ ໄດ້ເອົາທຶນເຂົ້າໄປ. ດຽວນີ້ບໍ່ແມ່ນໜ້ອຍເດ້, ຈັກທຶນມືດ ທຶນຂາວ ທຶນດຳ ເຕັມ. ແລ້ວມັນກໍຊື້ໃນບັນດາອົງການຈັດຕັ້ງຕ່າງໆຢູ່ໃນປະເທດເຂົາ, ບໍ່ວ່າທາງດ້ານການປ້ອງກັນຊາດ, ບໍ່ວ່າທາງດ້ານການຮັກສາຄວາມສະຫງົບອີ່ຫຍັງຕ່າງໆ ມັນຊື້ໄປເບິດ. ຜິດກັນເອງດຽວນີ້ເນາະ, ກວດມາ ມາເຫັນ ແຕ່ເວົ້າຫຍັງບໍ່ໄດ້. ບາງຄົນກໍຖືກຂ້າ ຖືກລອບສັງຫານ ຖືກຫຍັງໄປ ໄປກວດພົບ ເຫັນບໍ່? ບາງຄົນເຂົາຈັບແລ້ວ ພັດຍັງຕັດສິນບໍ່ໄດ້. ຍ້ອນຫຍັງ? ຍ້ອນມັນເຂົ້າໄປໄດ້ເບິດແລ້ວ, ມັນເຂົ້າໄປເບິດແລ້ວ. ເຂົາປະຕິບັດແຜນໂຕນີ້ນີ້ນະ ເພື່ອຫຍັງ? ເພື່ອໃຫ້ເຈົ້າຫັ້ນນະ ຢູ່ໃນຄຳໂອວາດຂອງເຂົາ, ຕີງບໍ່ໄດ້, ຕີງບໍ່ໄດ້. ສະນັ້ນ ເຮັດຫຍັງກໍຕາມ ພວກນີ້ເຂົາກໍບໍ່ລົດລະດອກ. ເງິນເຂົາມີ ບໍ່ມີຫຍັງໃດ ເຂົາພິມເອົາເນາະ, ເຂົາພິມເອົາ. ບາງເທື່ອກໍເປັນເງິນທີ່ເຂົາບໍ່ໄດ້ ທີ່ມັນມີຫຼາຍແລ້ວ ເອົາໄປໃຫ້ອາເມລິກາບໍ່ໄດ້ ມັນກໍໄປຫາເອົາໄປທາງໃໝ່. ເຊິ່ງອາເມລິກາກໍບອກວ່າ ມຶງເອົາໄປໂລດເງິນບ່ວງນັ້ນນະ, ກູຈະມອບໃຫ້ເລີຍ ແຕ່ມຶງຕ້ອງຊອກອັນນີ້ມາໃຫ້ກູ ໃຫ້ມັນຄືນໃຫ້ມັນໄດ້. ໂດຍສະເພາະແຮ່ຫາຍາກ, ໂດຍສະເພາະສິ່ງທີ່ເປັນໄປບໍ່ໄດ້ທີ່ຈະໄປແຂ່ງກັບຈີນນີ້ນະ, ມັນກໍພະຍາຍາມເຮັດ. ເຮັດເພື່ອຫຍັງ? ເພື່ອໃຫ້ປະເທດນ້ອຍໆອັນນັ້ນຜິດກັບຈີນ, ເກີດຄວາມຂັດແຍ່ງກັບຈີນ. ແນ່ນອນ ບໍ່ຫຼາຍກໍໜ້ອຍອັນນີ້ເນາະ. ຜູ້ທີ່ຈີນມີຢູ່ແລ້ວ ອຸດສາຫະກຳຫຍັງຕ່າງໆ ນທີ່ຊິເຮັດຕາມເຂົາ ແຕ່ບັດໄປເອົາຄູ່ແຂ່ງມາເນາະ. ຄັນຄູ່ແຂ່ງທາງເອີຣົບມາເປັນແນວໃດ? ແນ່ນອນ ຈີນກໍບອກວ່າອັນນັ້ນແຫຼະຄືບັນຫາຕົ້ນຕໍທີ່ສຸດ. ເຊິ່ງຣັດເຊຍກໍບອກວ່າເອີຣົບຄູ່ມື້ນີ້ຄືສັດຕູຂອງຣັດເຊຍ ເພາະວ່າໄດ້ເຂົ້າໄປຊ່ວຍເຫຼືອຟາຊິດຢູ່ໃນອຸກຣາຍນາ ໃນການປາບປາມຄົນຣັດເຊຍຢູ່ໃນຫັ້ນ. ສະນັ້ນຣັດເຊຍກໍບອກວ່າ ສິ່ງນີ້ແຫຼະສິ່ງທີ່ຂ້ອຍຕ້ອງປາບ. ຂົນມາໂລດອາວຸດນະ ຣັດເຊຍກໍບອກ ຂົນເອົາໂລດເນາະ. ມາຮອດແລ້ວ ມື້ໃດຖ້າຫາກອຸກຣາຍນາຫາກຍິງເຂົ້າມາໃສ່ດິນແດນຣັດເຊຍ ແນ່ນອນ ຣັດເຊຍບອກວ່າບໍ່ແມ່ນແຕ່ຈະທຳລາຍບ່ອນທີ່ມັນຍິງມາ ແຕ່ຈະທຳລາຍບ່ອນໂຮງງານຜະລິດຂອງມັນ. ອັນນີ້ນີ້ເວົ້າຊື່ໆແຫຼະ ຣັດເຊຍເຮັດແນ່ນອນ ເພາະວ່າຣັດເຊຍໄດ້ເຕືອນໄປແລ້ວຫຼາຍຄັ້ງແລ້ວ. ກໍຄືກັບປະຕິບັດການພິເສດ ຣັດເຊຍເຕືອນມາແລ້ວຫຼາຍຄັ້ງແລ້ວ ແຕ່ບໍ່ມີບັກຫ່າໃດເອົາຫູຟັງ ບໍ່ມີບັກຫ່າໃດເອົາໄປຄິດ ເພາະພວກນັ້ນພວກບັກຫ່າເບິດ ມັນບໍ່ມີຫົວຄິດຫຍັງດອກ ມັນຢາກທຳລາຍລະລູກດຽວເນາະ. ສະນັ້ນຣັດເຊຍກໍເລີຍວ່າ ເອົ້າ ຄັນມຶງເປັນບັກຫ່າແລ້ວ ມຶງບໍ່ຟັງຫຍັງໝົດລະ ກູຊິບາຍມຶງເລີຍ. ເຮັດແໜ ຣັດເຊຍເຮັດມາເປັນແນວໃດດຽວນີ້? ພັດຍັງແຂງຂໍ້ຢູ່ອີກ ທັງໆທີ່ມັນຕາຍຢູ່ຫັ້ນຫຼາຍລ້ານແລ້ວ. ສົ່ງລູກຍາວໃຫ້ ມີຍິງໄກໄປໄດ້ຮອດອັນ 500 ກິໂລ ມີປັນຍາເອົາມາໂລດເນາະ. ມັນຊິຜະລິດໄດ້ເທົ່າໃດ? ເພາະວ່າດຽວນີ້ໂຮງງານຜະລິດຂອງມັນນະມີບັນຫາແລ້ວ ພະລັງງານບໍ່ພໍແລ້ວເນາະ. ສະນັ້ນເຮັດແນວໃດກໍເຮັດ. ອັນນີ້ເປັນ ເຂົາເອີ້ນວ່າເປັນເກມຮັກສາອຳນາດຂອງເຂົາໄວ້ຊື່ໆ ເພາະປະຊາຊົນເຂົາບໍ່ໄດ້ຟັງຂ່າວຫຍັງໝົດ ຟັງຂ່າວແຕ່ຂອງເຂົາຫັ້ນ ເຂົາຈະບໍ່ຮູ້ຫຍັງໝົດວ່າຣັດເຊຍເວົ້າຫຍັງ ເຮັດຫຍັງ ເຮັດຫຍັງ. ຄູ່ມື້ນີ້ແມ້ແຕ່ອິນເຕີເນັດເຂົາກໍຍັງບໍ່ເຫັນເນາະ. ສິ່ງທີ່ເຮົາເວົ້າກັນນີ້ນະ ສິ່ງທີ່ເຮົາອ່ານກັນຢູ່ຄູ່ມື້ນີ້ນະ ຂອງຣັດເຊຍຢູ່ບ້ານເຂົາປິດເບິດ ເຂົາບໍ່ຮູ້ຂ່າວ. ແມ້ແຕ່ຮູຕີຫັ້ນນະ ທຳລາຍສະໜາມບິນຂອງອິດສະຣາແອນ ເຂົາກໍຍັງບໍ່ຮູ້. ແລ້ວເຂົາໄປອອກຂ່າວແນວໃດ? ອິດສະຣາແອນໂຈມຕີຮູຕີ ຮູຕີໃກ້ຈະຍອມແລ້ວ ຮູຕີຈະອັນນັ້ນອັນນີ້ແລ້ວ. ຄັນຮູຕີມັນຊິຍອມ ອາເມລິກາມັນຊິປົບຕາຍຫຍັງຄືນບ້ານຫັ້ນ? ເຮືອບັນທຸກເຄື່ອງບິນລຳບັກໃຫຍ່ໜຶ່ງປົບໜີ ເຫັນບໍ່? ແຕ່ວ່າຜູ້ມາເວົ້າຂ່າວຫັ້ນນະ ມັນຍັງບໍ່ຮູ້ອີໂໜອີເໜຫຍັງ ເວົ້າໄປຕາມກົ້ນເຂົາ. ແຕ່ໃນຄວາມເປັນຈິງແລ້ວ ມັນບໍ່ມີຄວາມຈິງຈັກອັນທີ່ເຂົາເວົ້າເນາະ. ເອົ້າ ເຢຍລະມັນພະລັງງານໄຟຟ້າບໍ່ພຽງພໍ ຍ້ອນວ່າບໍ່ໄດ້ກາສລາຄາຖືກຈາກຣັດເຊຍ ແຕ່ເຂົາກໍບໍ່ເວົ້າ. ພ້ອມທີ່ຈະສົ່ງອາວຸດວ່າຊັ້ນ ກໍໃຫ້ສົ່ງມາຕິ. ມັນມີຈັກລູກໂທຣັດຫັ້ນເນາະ ມີຈັກລູກ? ຄັນບໍ່ມີຫຼາຍແລ້ວກໍບໍ່ຈຳເປັນດອກ ເອົາມາດຳ ມາດຳ 200-300 ລູກ ບໍ່ຕື່ມຫຍັງ ເພາະວ່າຣັດເຊຍມີເປັນລ້ານລູກຍາວ ລູກຈະຫຼວດ. ຄິດເອົາຫັ້ນແຫຼະ ຄືຂ້າພະເຈົ້າເວົ້າຜ່ານມາຫັ້ນແຫຼະ ເຂົາຜະລິດໄດ້ມື້ໜຶ່ງ 750 ລູກ ແຕ່ອາເມລິກາຜະລິດໄດ້ມື້ໜຶ່ງເຈັດລູກ ມັນລື່ນກັນບໍ່? 100 ເທົ່າເນາະ. ສະນັ້ນເຢຍລະມັນຊິມີປັນຍາຜະລິດລື່ນອາເມລິກາ? ປະເທດໃດອີກຊິຜະລິດ? ບໍ່ເວົ້າອື່ນເວົ້າໄກນະ ຜະລິດລູກປືນໃຫຍ່ນີ້ນະ ສະໜອງໃຫ້ອຸກຣາຍນາຍັງບໍ່ທັນແລ້ວ ທີ່ມັນຍິງມື້ໜຶ່ງ 50,000 ລູກຫັ້ນນະ ເອົາມາຕິ. ເດືອນໜຶ່ງກໍບໍ່ໄດ້ແມ່ນໜ້ອຍ 1,500,000 ລູກ ຊຶ່ງເປັນຜົນຜະລິດຈາກທົ່ວໂລກ ນອກຈາກຣັດເຊຍກັບຈີນນີ້ນະ ຈາກທົ່ວໂລກ 1,500,000 ລູກນະ ຕໍ່ 1 ປີ. ເອົາ ແມ່ນໃຜຊິມາຜະລິດ? ຜະລິດບາດນີ້ ຊົ່ວຊິໄດ້ 1,500,000 ລູກຫັ້ນນະ ຊັບພະຍາກອນທຳມະຊາດເອົາມາແຕ່ໃສ? ກໍມີບັນຫາ ເພາະດຽວນີ້ຊັບພະຍາກອນທຳມະຊາດ ແຮ່ທາດຕ່າງໆ ຜູ້ຊື້ສ່ວນໃຫຍ່ໃນໂລກອັນນີ້ແມ່ນຈີນ. ໃຜກໍຂາຍມານີ້ເບິດເນາະ ຄືຂ້າພະເຈົ້າເຄີຍເວົ້າມາຫັ້ນແຫຼະ. ອົດສະຕຣາເລຍກໍຂາຍມານີ້ ອາຟຣິກາກໍຂາຍມານີ້ ອາເມລິກາໃຕ້ກໍຂາຍມານີ້. ແລ້ວອາເມລິກາຊື້ຫຼາຍປານໃດ ພໍທີ່ຈະໄປຜະລິດເປັນລູກປືນ ລູກປືນໃຫຍ່? ອັນນີ້ເຫັນໄດ້ຊັດເຈນນະ. ສະນັ້ນ ມື້ນີ້ຂ້າພະເຈົ້າມາເວົ້າວ່າເປັນຫຍັງອາເມລິກາຈຶ່ງຢາກປ່ຽນ ເຂົາເອີ້ນວ່າ ຫຼັກການການຄຸ້ມຄອງໂລກໃໝ່ ກໍຍ້ອນວ່າການຄຸ້ມຄອງອັນເກົ່າມັນບໍ່ດີເນາະ ເຊິ່ງເຂົາເຫັນມາແລ້ວ. ທຳປະຕິບັດການພິເສດຄືກັນຢູ່ໃນອາເມລິກາ ຊຶ່ງຕໍ່ໄປອາດຈະເຮັດໃຫ້ອາເມລິການີ້ລົ້ມລະລາຍກໍໄດ້ ລົ້ມລະລາຍກໍໄດ້. ເພາະວ່າຫຍັງ? ດຽວນີ້ນີ້ໄປຄິດເຫັນວ່າການເສດຖະກິດ ການອຸດສາຫະກຳຫຍັງຕ່າງໆໃນອາເມລິກາມັນລົ້ມຈົມຫຼາຍແລ້ວ ບໍ່ແມ່ນວ່າບໍ່ລົ້ມຈົມ. ມີຫຼາຍສິ່ງຫຼາຍຢ່າງ, ມີຫຼາຍເມືອງອຸດສາຫະກຳຈົນເປັນເມືອງຮ້າງ. ເຫັບໝາອອກມາຊ່ວຍເຂົາແດ່ເນາະ. ຄັນວ່າມີປັນຍາ ຢ່າສູ່ມີປັນຍາແຕ່ເຮົາປະເທດລາວນີ້ ໄປຊ່ວຍອາເມລິກາແດ່ ຄັນສູມີປັນຍາເນາະ. ເອົາ ມາເບິ່ງປະຕິບັດການພິເສດບາດນີ້. ຖືວ່າອັນນີ້ເປັນການສະຫຼຸບເນາະ ປະຕິບັດການພິເສດນັບແຕ່ມື້ວັນທີ 24 ຫາວັນທີ 30 ເດືອນ 5 2025 ນີ້ ຖືວ່າໃນເຂດສະໜາມຮົບເນາະ ທາງພາກເໜືອ ຊຶ່ງມີແຄວ້ນຄາກົບ ແຄວ້ນຊຸມເນາະ ເຂົ້າມາຮ່ວມກັບລູການ. ສະຫຼຸບຕົວເລກການຂ້າຕາຍທັງໝົດໃນອາທິດຜ່ານມານີ້ 1490 ບັກ. ບາດນີ້ເຂດຕາເວັນຕົກ ອັນນີ້ແມ່ນທາງດອນເນສເນາະ ຂ້າຕາຍໄປທັງໝົດ 1495 ບັກ. ເຂດພາກໃຕ້ ຂ້າຕາຍໄປທັງໝົດ 1615 ບັກ ແລະ ເຂດພາກກາງ ຂ້າຕາຍໄປທັງໝົດ 3060 ບັກ. ເຂດຕາເວັນອອກ ຂ້າຕາຍໄປທັງໝົດ 1265 ບັກ. ເຂດດະນຽບ ຂ້າຕາຍໄປ 495 ບັກ. ຖືວ່າໃນອາທິດຜ່ານມານີ້ ຂ້າຕາຍໄປທັງໝົດ 9420 ບັກເນາະ ກໍຖືວ່າບໍ່ໜ້ອຍໃນແຕ່ລະອາທິດເນາະ. ຄັນແມ່ນຢູ່ບາງປະເທດກໍ ຫ້ວຍ 9000 ກວ່ານີ້ ກອງພົນກວ່າແລ້ວເດ້ເນາະ ເຂົາເອີ້ນກອງພົນກວ່າແຫຼະ ດີບໍ່ດີແມ່ນສອງສາມກອງພົນແຫຼະ. ເພາະວ່າຫຍັງ? ຢູ່ໃນນີ້ມັນລວມມີທັງລົດຕອກລົດຕັງ ມີຍານພາຫະນະ ເຕັກນອກເຕັກນິກ ມີປືນໃຫຍ່ ປືນຄົກນາດິນ ມີທັງເຮືອບິນ ມີທັງຫຍັງຕ່າງໆເນາະ. ອັນນີ້ກໍຖືວ່າມັນຫຼາຍກອງພົນແຫຼະຢູ່ນີ້ເນາະ. ບັດນີ້ມາເບິ່ງຕົວເລກປະຕິບັດການທັງໝົດເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 30 ເດືອນ 5 2025 ນີ້ ຍິງຍົນຮົບໄປທັງໝົດ 663 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 60,423 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 607 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆ 23,651 ຊຸດ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,565 ຄັນ, ທຳລາຍປືນໃຫຍ່ ປືນຄົກນາດິນທັງໝົດ 25,396 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 36,191 ຊຸດ. ຖືວ່າເປັນແນວນັ້ນ. ເອົ້າ ມີຫຍັງມື້ໜ້າຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ຂໍໃຫ້ທຸກທ່ານສະບາຍດີ.